ຫົວແຖວຕ້ອງຍ່າງໄວແຫຼະ. ແກ້ວຍອມຍ່າງໄປໃຫ້ ໄຟຍັງບໍ່ມາຮອດ ເພິ່ນຈະເອົາໄຟມາຢູ່ ຜູ້ລົງເອົາຂາໂຍນລົງກ່ອນເນາະ. ແມ່ນ ເພິ່ນຊິຈູດແລ້ວ ເລື່ອງປິດງານນະ ຢືນສຽງມັນກໍລົ້ມແລ້ວ ເຮົາກໍເອົາ ວ່າຍ່າງກາງ ເວລາເຮົາລົງຄັນໄດເຮົາກໍ ຊິງາມຍ່າງກາງ ໄປຍ່າງ ປະມາດ ໄປນີ້ແມ່ ຖ່າຍຮູບໄປຖ່າຍ ຈະນ້ອຍ ຕົວນີ້ຈະດີມາກ ແມ່ນ ຕົວນ້ອງກໍແມ່ນ ກວ້າງເດ້ ພັດທະນາດີ ໄດ້ເດ້ ມີແຕ່ວ່າ ອັນນີ້ ບໍ່ນະ ຂອງງານພຸ້ນເດ້ ເຈົ້າອາວາດເດ້ ເຈົ້າອາວາດ ພີ່ເຈົ້າອາວາດຈະເພງຂະໜາດ ບັກໄມ້ທັບທາງ ເພິ່ນຜູ້ດຽວ ຈັ່ງຮັກສາແບ້ຮັກສາງົວ ເຈົ້າອາວາດຈະເພງ ທັງແບ້ທັງງົວ ທັງ ໂອ້ຍ ອາຈານເອີຍ ເອົາ ລົດຄືບໍ່ແລ່ນນຳກົ້ນພວກພໍ່ ມາຈອດຢູ່ຄົນດຽວ. ໂອ້ຍ ທອດ ບໍ່ເປັນທອດ ເອົາ ພຸ້ນ ຈັກແລ້ວມັນຊິຟັງກະໄວຊິ ລົດເຂົາບໍ່ແລ່ນໃຫ້ເຂົາ ໂທບອກແລ້ວໄໝ? ບອກເຂົາ ບອກເສີມມັນນະ ເຊີ ເຊີ ຜູ້ໄປຢູ່ບນເຂົາ. ເວົ້ານະ ເຮືອລະພໍ ແລ້ວແຕ່ຜູ້ທາງໜ້າ. ເຂົ້າເລີຍບໍ່? ໂອ້ຍ ເພີກະນັ່ງຟັງເພງຜູ້ດຽວເລີຍ ໄປບອກແລ້ວນີ້ ຮອດແລ້ວ ເອົາມາພີ້ໄດ້. ໄປຈັກເດືອນໜຶ່ງ. ຄັນບໍ່ຖ່າຍມັນກໍບໍ່ເຫັນນະເດ້. ເອົາໄປໄດ້ຢູ່ແລ້ວ. ມານະ ສອງ ສາມ ສອງ ສາມ ສີ່ ເດີ ຊິໜ້ອຍນະພີ່ ພີ່ ຊິໜ້ອຍນະພີ່ ມາພີ່ເບິດນະພີ່ ມາພີ່ເບິດ ມາພີ່ ພີ່ ມາຕັ້ງໜ້າຈັງ ໄປເບິດ ມາໜ້າ ມາໜ້າທາງ ໄປເລີຍ ໄປເລີຍ. ລົດຕູ້ ລົດຕູ້ ລົດຕູ້. ບອກເຊີນ ໃຜເຂົ້າມາບ່ອນທາງໜ້າສາລານ້ອຍ ເອົາລົດມາບ່ອນສາລານ້ອຍ. ລົດຕູ້ຄັນນີ້ຈະໄປພົວພັນເລື່ອງເພງ ຈະໄດ້ເຂົ້າຄອກບໍ່ໄດ້. ເຂົ້າເບື້ອງນັ້ນໄດ້ຢູ່ ເດ້ເນາະ ບໍ່ພ້ອມກໍຈະພ້ອມບໍ່ໄດ້ 12 ໂມງເຄິ່ງ ຜູ້ນີ້ພ້ອມມ່ວນເລີຍນະ ດອກສຸກ ຜູ້ນີ້ພ້ອມມ່ວນ 12 ໂມງເຄິ່ງ. ເຈົ້າບໍ່ມີກ້ອງອີຕຸ້ມ ບໍ່ເປີດເພງ ບໍ່ມ່ວນ. ນັ່ງໄດ້ ນັ່ງໂລດ. ເຂົ້າມາພີ້. ຫຍັບຂຶ້ນມາ ຫຍັບຂຶ້ນມາ ຫຍັບຂຶ້ນມາອີກ. ແມ່ຄຽວຄວາມຫຍັບມາພີ້ ຫຍັບມາພີ້ ພໍ ນັ້ນແຫຼະ ບໍ່ທັນເວລາຕີຄ້ອງ ມັນແລ່ນໄປຕີ. ໂອ້ຍ ເຂົ້າມາ ເຂົ້າມາ. ອາຈານໃຫ້ແບກຄ້ອງມາຕີ. ຖ້າໂດນພາເວົ້າ ຕັ້ງນະໂມແລ້ວກະອີມານີ້ໂລດ. ບໍ່ໄດ້ນັ້ນເນາະ ພິທີກະເອົາຄູບາອາຈານ ເພາະວ່າຂະບວນແຫ່ມາແຕ່ໂນນສົມບັດ ກະແມ່ນສິລະວັດກະບໍ່ໄດ້ມາ ກະຊິນຳພາກ່າວຖວາຍຕົ້ນເດີ ທາງເຮົາກະຈົກ ຍໍ ໃຜມີຕົ້ນກະຍໍຖວາຍຄະນະສົງ ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ເອົາ ຂາບລົງ ຂາບລົງ ຂາບລົງ. ທາງນອກໄດ້ຍິນບໍ່? ຮ່ວມກັນເດີ ທາງນອກກໍໄດ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ກັບປະລຸກຂັງ ປັດຈະຍະທານັງ ພິກຂຸ ສີລະວັນຕັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ. ອຳຫາກັງ ທີຄາລະຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ອຸບາສົກ ອຸບາສິກາ ຍິງຊາຍນ້ອຍໃຫຍ່ ຂໍນ້ອມຖວາຍ ຕົ້ນກະລະພຶກ ທານະບັດປັດໄຈ ດອກໄມ້ທູບທຽນ ທັງຫຼາຍເຫຼົ່ານີ້ ເພື່ອນ້ອມຖວາຍ ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ແດ່ພະເຈົ້າ ແດ່ພະທາດກູ ແດ່ຄະນະສົງ ຂໍຄະນະສົງ ຈົ່ງຮັບ ເຊິ່ງຕົ້ນກະລະພຶກ ທານະບັດປັດໄຈ ດອກໄມ້ທູບທຽນ ຂອງພວກຂ້ານ້ອຍທັງຫຼາຍ ເພື່ອເປັນປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກໝູ່ຂ້ານ້ອຍທັງຫຼາຍ. ສາທຸ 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 ອະນຸໂມທາມິ. ມຸຍ ມຸຍ ຄ້ອງໃຫຍ່ ມຸຍ ມຸຍ ເອົາ ສາທຸ ລ້າງຄ້ອງ ສາທຸ ເອົາຂຶ້ນມາເຄນບາດນີ້ ເອົາຕົ້ນໃຫຍ່ກະ ອັນນັ້ນກະໄດ້ ເອົາຕົ້ນ ຮ່ວມ ເອົາເຄນຄະນະສົງ ເອົາຂຶ້ນມາເລີຍ ສອງໜ້າ ແມ່ຄູບາອາຈານ ເອົາ ມີຫຍັງກະໃຫ້ສົ່ງຂຶ້ນມາ ເຄນຖວາຍບາດດຽວ ໃຫ້ພໍ່ອອກເພິ່ນເປັນຜູ້ ໃຜຢາກຕໍ່ຍອດກະມາຮ່ວມ ເພາະວ່າຍາທ່ານເພິ່ນຈຸດປະສົງກະແມ່ນຖວາຍຕົ້ນກະລະພຶກ ຊິໄດ້ຮ່ວມເປັນ ອັນນ່າ ສົມທົບທຶນເນາະ ຕາມຈຸດປະສົງຍາທ່ານກະຊິໄດ້ມີການພັດທະນາເລື່ອງຫົນທາງບໍ ເລື່ອງຮົ້ວເນາະ ເພິ່ນກະຊິໄດ້ປະຕິສັງຂອນຕື່ມ ທາງເຮົາກະຕໍ່ຍອດນຳເພິ່ນເນາະ ກະເລີຍຖືໂອກາດຈັດງານຢູ່ໂນນສົມບັດ ວາງສິລາຈາລຶກ ແລະ ທ້ອນຖວາຍເນາະ ຕົ້ນສາມັກຄີ ຮ່ວມສ້າງນຳເພິ່ນ ກໍຍັງຊິໄດ້ຊ່ວຍກັນຢູ່ ໃນວາລະຕໍ່ໜ້າ ນີ້ຖືວ່າເປັນປະຖົມມະເລີກ ຖືວ່າປີຊິມານີ້ກໍແມ່ນງານ ອັນນ່າ ທາດກູ່ນີ້ກໍຊິໄດ້ ເດືອນ 7 ເພັງກໍຊິໄດ້ມີເດ້ ຕະຫຼອດແລ້ວບັດນີ້ແລ້ວ ເດືອນ 7 ເພັງ ຄືວ່າເປັນງານສຸດທ້າຍ ງານປິດຂອງເມືອງເຮົາກໍວ່າແມ່ນເນາະ ຊ່ວງໄລຍະເດືອນ 7 ເພັງ ກໍຖືວ່າເປັນງານທີ່ແມ່ນ ອາດຈະແມ່ນພະເວດ ຫຼືວ່າບຸນບັ້ງໄຟ ກໍແລ້ວແຕ່ວາລະໂອກາດເໝາະສົມ ກໍຊິໄດ້ຈັດຂຶ້ນໃຫ້ເປັນຮີດເປັນຄອງໄປເລີຍເນາະ ນອກຈາກເດືອນ 2 ເດືອນ 2 ເພັງ ຕົ້ນສາມັກຄີ ສາທຸ ສະຂຶ້ນໃຕ້ ສະຂຶ້ນເໜືອ ໃຜລະສົ່ງເຂົ້າມາໃຫ້ເພິ່ນນະ ລະໄດ້ໝອກຂຽວ ໃບຂຽວ 100,000 ກີບບໍ ສາທຸ ຕົ້ນໃຫຍ່ນັ້ນແຫຼະ ເພິ່ນຊິ 100,000 ກີບ ບຸນ ຍັງມາຫາບໍ່ ພໍ ມາລີ ມາລີ ມາຕໍ່ຍອດເນາະ ໃນງານຖວາຍຕົ້ນເຂົ້າພະທາດກູ່ 500,000 ກີບ ຂໍໃຫ້ບຸນຄ້ຳນຳສູ່ ເປັນຮົ່ມໂພຮົ່ມໄຊ ເປັນທີ່ເຄົາລົບນົບໄຫວ້ ອອກຕົນຍາດໂຍມ ເພິ່ນກໍກຳລັງສ້າງທາງເຂົ້າບ້ານນາຫຍັງ ຈັນໄດ ຈັນໄຕ ມັນພາສາອີ່ຫຍັງ ຈັນໄຕ ຈັນໄຕເນາະ ບໍ່ໄດ້ໄປຊ່ອຍເພິ່ນເດີແມ່ອອກ ແຕ່ພະລານເຂົ້າໄປຮອດບ້ານນະ ເປັນຕາມ່ວນເດ້ ອາດຕະມາກໍໄປຊ່ອຍເພິ່ນມາລະ 10 ລ້ານ ກໍບໍ່ພໍດອກ ງົບປະມານມັນເທົ່າໃດກໍ ຕື້ບໍ່ 100 ກວ່າລ້ານ ໃຄດອກບໍ່ຮອດຕື້ເນາະ ແລ້ວໄວຢູ່ດອກ ອາດຕະມາກໍຂໍໂມທະນານຳສັດທາຍາດໂຍມເນາະ ທີ່ໄດ້ມາຮ່ວມສ້າງຄຸນງາມຄວາມດີ ສ້າງບຸນບາລະມີ ກໍຖືວ່າເປັນນິມິດໝາຍທີ່ດີອັນໜຶ່ງ ຍາທ່ານອຸດົມພອນ ອຸດົມພອນ ເພິ່ນນຳພາສ້າງຄວາມສາມັກຄີ ສ້າງຄຸນງາມຄວາມດີ ສ້າງເອົາພີ່ເອົານ້ອງ ໃຫ້ເປັນປະເພນີ ຄືກ່ອນເຂົ້າພັນສາ ເຮົາກໍມີການແຫ່ຕົ້ນຖວາຍເຈົ້າພະທາດກູ່ ເພື່ອໃຫ້ຢູ່ເຢັນເປັນສຸກ ແຕ່ກ່ອນໃຜກໍບໍ່ຮູ້ດອກ ທາດກູ່ນີ້ກໍດີ ທີ່ອາດຕະມາມາກໍມາປະຕິສັງຂອນຂຶ້ນ ເຮັດຖະໜົນຫົນທາງ ສ້າງເປັນວັດເປັນວາ ໃຫ້ເປັນບ່ອນເຄົາລົບນົບໄຫວ້ ໃຫ້ໄດ້ຢູ່ເຢັນເປັນສຸກຕໍ່ໄປ. ສະໄໝກ່ອນກໍຄືຊິເປັນສາຍກັນມາແຫຼະ ມີຕັ້ງແຕ່ວັດພູ ໂຄກທາດກູ່ ເພິ່ນມາສ້າງເສີກັນ ແລ້ວກໍໄປພູສົມບັດ ລັດເຂົ້າພູຄໍ້ ມັນເປັນສາຍກັນມາເດ້. ນີ້ກໍເປັນຈຸດໃຈກາງຂອງຊາວເມືອງຈຳພອນເຮົາ ເປັນຈຸດໃຈກາງສ້າງຄຸນງາມຄວາມດີ ເປັນທີ່ເພິ່ງພາອາໄສ ຜູ້ໃດມາບະມາອະທິຖານກໍໄດ້ສົມປາດຖະໜາເດ້. ຄົນແຕ່ກີ້ກໍເກັບດອກໄມ້ບູຊາພະທາດກູ່ ສູ່ຜູ້ຂ້າໄປຂ້າໃຫ້ເຕົ້າມາເດີ ອະທິຖານເອົາເດີ ສູ່ຜູ້ໃດໄປເອົາເມຍນ້ອຍ ໃຫ້ກັບຄືນມາຢູ່ຄອບຢູ່ຄົວ ໃຫ້ອົບອຸ່ນແກ່ລູກແກ່ຫຼານ ໄດ້ຕາມອະທິຖານໄດ້ເດ. ຖ້າອາດຕະມາອະທິຖານຢາກໄດ້ທາງເບຕົງກໍຍັງໄດ້ ເຮັດພໍ 10 ກວ່າມື້ ເງິນບໍ່ມີພໍກີບ ກໍຍ້ອນບຸນອະທິຖານນີ້ແຫຼະ ກໍອາໄສໃບບຸນ ແຮງອະທິຖານ ເພິ່ນວ່າບຸນສຳເລັດແກ່ການອະທິຖານ. ກ່ອນຊິອະທິຖານໄດ້ ເຮົາກໍສ້າງຄຸນງາມຄວາມດີ ສ້າງບຸນບາລະມີກ່ອນເດ້ ມາອະທິຖານມັນຈະງ່າຍ. ນັ່ງນອນຢູ່ມາອະທິຖານໂລດກໍຍາກ. ກໍຂໍຕັ້ງໃຈຮັບພອນຢາດນ້ຳເນາະ ບຸນຄ້ຳນຳສູ່ ແລະ ເຈົ້າພະທາດກູ່ຊ່ວຍຊູລູກຫຼານ ໄດ້ມາຖວາຍຕົ້ນ ກໍໃຫ້ຢູ່ດີມີແຮງ ພ້ອມດ້ວຍຄະນະຄູບາອາຈານທຸກອາດທຸກອົງ ກໍຂໍໃຫ້ເປັນຮົ່ມໂພຮົ່ມໄຊ ເປັນທີ່ເຄົາລົບນົບໄຫວ້ ແກ່ອອກຕົນຍາດໂຍມຕໍ່ໄປ. ສິດຍາດໂຍມກໍໃຫ້ຢູ່ດີມີແຮງ ໝົດທຸກໝົດໂສກ ໝົດໂລກໝົດໄພ ທຳມາຄ້າຂຶ້ນ ສ້າງລູກປຸກຂຶ້ນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັ ໂສ ຍະຖາ ວິວັດຍັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນຍາໂຄ ທັກຂິນາ ທິນນາ ສັງຄະເມ ສຸປະຕິດຖິຕາ ທີຄະລັດຕັງ ຫິຕາຍະ ສັດທານາໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸລາລະພາລັນຈະ ພິກຂູນາມານຸປະຕິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະຄັນຕິ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ນີ້ ຂະບວນຟ້ອນເຮົາກະຫຼັງຈາກແລ້ວກະສະຫຼອງໂລດເດີ ຄືຊິໄດ້ນັ້ນ ໄປຕໍ່ຍອດກະມາຕໍ່ນຳພໍ່ແມ່ຄູບາອາຈານ. ອັນນີ້ມາສະແດງໜ້າສາລາກະໄດ້ ສະແດງໜ້າສາລາ ບ່ອນມັນຮົ່ມ ບ່ອນຮົ່ມ. ກະເພິ່ນໄດ້ຂຽນຄິ້ວມາ ລາວວ່າຊິມີກະແຕ່ງກະແຕ່ງ ລາວວ່າຈະບໍ່ເຮັດຂະໜົມ. ເຮົາເຫັນຢູ່ນີ້ກະຄືແມ່ອອກມາຟ້ອນເນາະ ນີ້ມາຟ້ອນໃນງານບຸນພະທາດ ພະທາດກູ່ ນີ້ບັນຍາກາດແມ່ອອກມາ ອັນນີ້ກະມາກາບໄຫວ້ ເຮົາຈະມາຖ່າຍພະທາດກູ່ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເດີ. ນີ້ພະທາດກູ່ທ່ານຜູ້ຊົມ ນີ້ ອັນນີ້ລະຄືພະທາດກູ່ເດີນີ້ ນີ້ພະທາດກູ່ ຖ່າຍບັນຍາກາດພະທາດກູ່ໃຫ້ເບິ່ງ. ນີ້ແມ່ນລະພະທາດກູ່ທ່ານຜູ້ຊົມ ນີ້ຄືພະທາດກູ່ ນີ້ໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ພະທາດກູ່ທ່ານຜູ້ຊົມ ຖ່າຍບັນຍາກາດອ້ອມໆໃຫ້ເບິ່ງເດີນີ້. ນີ້ພະທາດກູ່ ນີ້ບັນຍາກາດອ້ອມໆ. ອັນນີ້ຄືສາລາ ຖ່າຍບັນຍາກາດອ້ອມໆ. ນີ້ຄືພະທາດກູ່ ແຕ່ເປັນເຮືອນເນາະ ພະທາດກູ່ເດີນີ້ເດີ. ນີ້ບັນຍາກາດອ້ອມໆ ນີ້ກະຈະເປັນແບບນີ້ ເປັນຫີນເລີຍທ່ານຜູ້ຊົມ ນີ້ເປັນຫີນ ນີ້ກະເຊັ່ນດຽວກັນກັບພະພຸດທະຮູບຫີນ. ເປັນຫີນທ່ານຜູ້ຊົມ ພະທາດກູ່. ກາດອ້ອມໆ ຖ່າຍພະທາດກູ່. ເນາະ ບັນຍາກາດອ້ອມໆ ພະທາດກູ່ ນີ້ແຫຼະ ເປັນຫີນ ນີ້ ບັນຍາກາດອ້ອມໆ ນີ້ທ່ານຜູ້ຊົມ ບັນຍາກາດຂອງພະທາດກູ່ ຖ່າຍບັນຍາກາດໃຫ້ທ່ານຜູ້ຊົມຮັບຊົມນຳກັນ. ບັດນີ້ ຂອບອົກຂອບໃຈບັດນີ້. ນີ້ບັນຍາກາດອ້ອມໆ ປະມານນີ້. ອັນນີ້ກະອອກຕົນຍາດໂຍມທີ່ຖ່າຍ ຖ່າຍວິດີໂອໄວ້ແດ່ ນີ້ຖ່າຍບັນຍາກາດ ພາບບັນຍາກາດອ້ອມໆ.